ໃຫ້ໂຍພວກເຈົ້າ Morning ເຊົ້າວັນຈັນ. ມື້ນີ້ເຮົາມາອັບເດດຂ່າວກັນຕາມເຄີຍເນາະ, ຂ່າວຂອງອາທິດກ່ອນ ແລ້ວກະອາທິດນີ້ ຕາມສະເຕັບ ແລ້ວກະກິດຈະວັດປະຈຳອາທິດຂອງຊ່ອງເຮົາເນາະ. ໂອເຄ ເລີ່ມແລກ ກ່ອນອື່ນເຮົາຊິບອກເລີຍວ່າ ການ shutdown ຂອງ US Government ຍັງດຳເນີນຕໍ່ໄປເນາະ ເປັນອາທິດທີສາມແລ້ວ, ສົ່ງຜົນໃຫ້ຕະຫຼາດເກີດຜັນຜວນຍິ່ງຂຶ້ນ ແລະກະຄວາມບໍ່ແນ່ນອນຕ່າງໆເກີດຂຶ້ນໃນອາທິດນີ້ຫຼາຍ, ໂດຍສະເພາະຫຼັກໆ ປະເດັນຫຼັກໆ ກໍໜ້າຈະແມ່ນເລື່ອງຂອງພາສີນຳເຂົ້າ tariff war ລະຫວ່າງຈີນ ແລະ ອາເມລິກາເນາະ Chinese ແລະ US ແລະກະເລື່ອງຂອງການຂົນສົ່ງ rare earth ເຮັດໃຫ້ເກີດມີແຮງຊື້ເຂົ້າໄປຫາ safe haven ຫຼືວ່າທອງຄຳອີກຕາມເຄີຍ. ແລະ ປັດຈຸບັນ ເນື່ອງຈາກອາທິດກ່ອນມີການດິບລົງມາໜ້ອຍໜຶ່ງ ແຕ່ກະມີຂ່າວໂຖມເຂົ້າໃສ່ ເຮັດໃຫ້ລາຄາພຸ່ງຂຶ້ນ. ແລ້ວເຮົາມາເບິ່ງໜ້າທີ່ໜ້າ Forex Factory ກັນກ່ອນ. Forex Factory ເນາະ ໃນອາທິດກ່ອນ ແທນທີ່ຈະມີຂ່າວຫຼາຍໆຂ່າວເນາະ ບໍ່ວ່າຈະເປັນຂອງ Non-Farm Payroll ກໍຄວນຈະອອກຕັ້ງແຕ່ອາທິດແລກຂອງເດືອນເນາະ, ອັນນີ້ມາອາທິດທີສອງແລ້ວ ແຕ່ກໍຍັງບໍ່ອອກເນາະ. ແລ້ວກໍຈະມີ FOMC Meeting Minutes ໂຕນີ້ກໍຄືເປັນການປະກາດບົດສະຫຼຸບລວມ ເພິ່ນກໍໄດ້ປະກາດໄປແລ້ວເນາະ. ຕໍ່ມາກໍຈະເປັນ Prelim OUM Sentiment ນີ້ ໂຕນີ້ກໍຈະເປັນຂ່າວທີ່ກະທົບນິດໜຶ່ງ ແຕ່ກໍຄ່ອນຂ້າງທີ່ວ່າບໍ່ໄດ້ເອຟເຟັກຫຍັງຫຼາຍເນາະ, ກໍອາດຈະເຮັດໃຫ້ລາຄາແກວ່ງໆໜ້ອຍໜຶ່ງໃນຊ່ວງຂ່າວ. ຖ້າຈື່ບໍ່ຜິດ ອາທິດກ່ອນມັນອາດຈະມີຂ່າວຫຼາຍກວ່ານີ້ເນາະ. ຢ່າງທີ່ບອກໄປ US Government ປິດເນາະ ເພິ່ນ shutdown ໄປ ກໍເລີຍຂ່າວກໍເລີຍນິ່ງໆ ບໍ່ອອກ ບໍ່ມາພໍປານໃດ. ແລ້ວມາສຳລັບອາທິດນີ້ ໃນອາທິດນີ້ເນາະ ກະເບິ່ງຊົງຄືຊິເປັນຄືເກົ່າເນາະ, ກໍຄືອາດຈະຢູ່ໃນລະແວກເດີມ ກໍຄືອາດຈະ shutdown ແລ້ວກະບໍ່ມີການອັນນັ້ນເກີດຂຶ້ນຄືເກົ່າ. ເຮົາມາເບິ່ງກັນກ່ອນ ສຳລັບມື້ຂ່າວໃນອາທິດນີ້ເນາະ, ວັນຈັນນີ້ກໍບໍ່ມີຫຍັງ, ວັນອັງຄານນີ້ເວລາ 12 ໂມງກາງຄືນຂອງເຮົານີ້ ອາດຈະເປັນເກືອບປະມານທ່ຽງຄືນເນາະ, ກໍຄືຕູ້ໂພເວລນີ້ເພິ່ນຈະມີການເວົ້າກ່ຽວກັບນະໂຍບາຍຕ່າງໆ, ແນວໂນ້ມເສດຖະກິດປັດຈຸບັນ ນັ້ນນູ້ນນີ້. ອາດຈະເປັນໜຶ່ງຂ່າວທີ່ວ່າຄ່ອນຂ້າງຈະແຮງເນາະ, ແຕ່ວ່າມັນກໍອອກຄ່ອນຂ້າງເດິກເນາະ 12 ໂມງ 12 ໂມງ. ຈັ່ງໃດກໍຖ້າຟັງເບິ່ງເນາະ, ຄັນວ່າມີແນວໂນ້ມທີ່ຈະຫຼຸດດອກເບ້ຍຕື່ມ ກະທອງຄຳກໍອາດຈະບິນ, ແຕ່ຄັນສົມມຸດກົງກັນຂ້າມກໍອາດຈະລົງ, ຫຼືຄັນສົມມຸດເພິ່ນຕອບເຄິ່ງກາງໆ ກໍອາດຈະບໍ່ໄປບໍ່ມາ ແລະກໍແລ່ນໄປຕາມເທັກນິຄໍກໍເປັນໄດ້ເນາະ. ແລະສ່ວນເຖິງຂ່າວຂອງວັນພະຫັດເນາະ ກໍອອກເປັນ tentative ຄືເກົ່າເນາະ, ມີ Core PPI ແລ້ວກະມີ Core Retail Sales ມີ PPI ແລ້ວກະມີ Retail Sales ແລ້ວກະ Unemployment Claim ເນາະ. ອ້າຍເມົາຊິສະຫຼຸບໃຫ້ເດີ. PPI ນີ້ກໍຄືເປັນຂ່າວທີ່ວ່າຕົ້ນທຶນຂອງຜູ້ຜະລິດ, ຕົ້ນທຶນຕໍ່ຊິ້ນງານເນາະ, ຕໍ່ອັນສິນຄ້າ. Core PPI ກໍຄືເປັນຕົ້ນທຶນຄືກັນ ແຕ່ວ່າບໍ່ລວມອາຫານ ແລະ ເຄື່ອງດື່ມເນາະ. ແລ້ວກະ Retail Sales ນີ້ກໍຄືເປັນຍອດຂາຍຂອງທຸລະກິດ. Unemployment Claim ກໍຄືເປັນສະຫວັດດີການຜູ້ວ່າງງານເນາະ ວ່າມີຈຳນວນຫຼາຍຂຶ້ນ ຫຼື ໜ້ອຍລົງ. ແຕ່ກະອັນນີ້ເປັນ tentative ເບິດ. ຄັນສົມມຸດວ່າອອກກະສີ່ໂຕທາງເທິງນີ້ ຄັນອອກຂຶ້ນດີ ໂດລາແຂງ ຄຳລົງ, ຄັນອອກບໍ່ດີເນາະ ກໍຄືຄຳບິນເນາະ. ແຕ່ໂຕທາງລຸ່ມນີ້ກໍເປັນດຽວກັນເລີຍ. ໂອເຄ ແລ້ວເຮົາມາເບິ່ງດ້ານຂ່າວຂອງ fundamental ກັນແດ່. ຂ່າວເລື່ອງຂອງ fundamental ໂຕນີ້ເນາະ ໃນແມ່ນວັນເສົາເນາະ ມັນຈະມີ ຈີນນີ້ເພິ່ນຕ້ອງການທີ່ຈະບອກວ່າຈະຂຶ້ນພາສີນຳເຂົ້າຈາກອາເມລິການີ້ 100% ເນາະ, ທີ່ວ່າອາເມລິກາຂຶ້ນພາສີເພິ່ນ 100% ແລ້ວເພິ່ນກໍບອກວ່າ ເຮົາເຕືອນວ່າຈະມີການຂຶ້ນຄືກັນເດ້, ເຮົາກໍຊິມີການຕອບໂຕ້ອີ່ຫຍັງສັກຢ່າງ, ອາດຈະເປັນການຂຶ້ນ rare earth ບໍ ທີ່ວ່າເປັນວັດຖຸດິບສຳຄັນໃນການເຮັດຊິບອີ່ຫຍັງຕ່າງໆ. ເພິ່ນກໍບອກວ່າອາດຈະມີການຕອບໂຕ້ໃນແບບໃດແບບໜຶ່ງ. ຍ້ອນຈາກຂ່າວນີ້ເພິ່ນກໍເລີຍເງິນທຶນຫຼາຍໆ ກໍຄືແລ່ນເຂົ້າ safe haven ເນາະ ເພື່ອຄວາມປອດໄພ. ອັນນີ້ນີ້ສົ່ງຜົນກະທົບຕໍ່ກັບຄຣິບໂຕ ແລະກະຫຸ້ນນຳເນາະ, ເພາະວ່າເຮັດໃຫ້ຕະຫຼາດນີ້ແດງທັງແຖບເລີຍ, ຂຽວຢູ່ໂຕດຽວກໍຄືທອງຄຳເນາະ. ຖືວ່າເປັນຂ່າວທີ່ຄ່ອນຂ້າງແຮງຫຼາຍ. ແລ້ວກະສອງມາກໍຄືເປັນຂ່າວຂອງ shutdown ເນາະ. ນີ້ ຕູ້ທຣຳເພິ່ນກໍບອກວ່າ ເຮົາຍັງຄົງໄວ້ຢູ່ເດີ ເລື່ອງຂອງການ shutdown ນີ້ນະ ປະມານນັ້ນ. ແລ້ວເຮົາມາເບິ່ງເລື່ອງຂອງ technical ກັນແດ່ technical analysis ເນາະ. ຝັ່ງຂອງ technical ນີ້ ສ່ວນໂຕເນາະ ອາທິດກ່ອນອ້າຍເມົາໄດ້ມີການ sell ໄປແຖວໆນີ້ເນາະ, ເກັບກຳໄລໄປສັ້ນໆເນາະ ໄດ້ປະມານ 100. ແຕ່ກະ anyway ເຮົາມາເບິ່ງໃນ time frame 30 ນາທີເນາະ, ອັນນີ້ເປັນຄື້ນຂອງ 30 ນາທີເດີ. ຖ້າເປັນຄື້ນຂອງ 4 ຊົ່ວໂມງ ມັນຈະເປັນຄື້ນ 5 30 ນາທີ. ປັດຈຸບັນເຮົາກຳລັງຢູ່ໃນຄື້ນ 5 1 of 5 ຖືວ່າໃກ້ຈະສຸດແລ້ວເນາະ. ໜຶ່ງອອບຫ້າຈະມີຢູ່ຫ້າຄື້ນພາຍໃນ ໜຶ່ງ ສອງ ຕອນນີ້ ສາມ ສີ່ ຫ້າ ອີກໜ້ອຍໜຶ່ງເນາະ ເປົ້າກໍອາດຈະຢູ່ປະມານ 100 ແລ້ວກໍຈະມີການຫຍໍ້ ຫຍໍ້ເລິກໄດ້ສ່ຳໃດ? ຫຍໍ້ເລິກໄດ້ຂັ້ນຕ່ຳ 4050 ເນາະ ອາດຈະເປັນຈຸດເຂົ້າໃຫ້ເຮົາຫຼິ້ນບາຍຂຶ້ນໄປຍາວໆ. ຄັນສົມມຸດວ່າຂຶ້ນມາທີ່ 4100 ແລ້ວກະລົງມາທີ່ 4050 ເປົ້າຂອງເຮົາຈະຢູ່ທີ່ ເປົ້າຄື້ນສາມເຮົາຈະຢູ່ທີ່ 4276 ເນາະ. ແຕ່ຄັນວ່າເປົ້າຂັ້ນຕ່ຳແລ້ວ ເຮົາຈະຢູ່ທີ່ 4198 ເນາະ ຂອງທອງຄຳ. ຈັງຫວະນີ້ກໍຄືເປັນຈັງຫວະທີ່ເຮົາຄວນຖ້າບາຍເນາະ ຫຼືວ່າຄັນໃຜຢາກຫຼິ້ນເຊລ ກໍຫຼິ້ນໄດ້ຢູ່ບໍລິເວນ 4100 ແລ້ວກໍມາ TP ແຖວ 4150 ເນາະ 4050 sorry ຈະເປັນຈຸດໂຊນໃຫ້ບາຍໃຫ້ເຊລ. ດຽວເຮົາຈະຕີໂຊນໄວ້ໃຫ້ ອາຈຶບ ອາຈຶບ ອັນນີ້ແມ່ນໂຊນເຊລ ເຊລ ເຊລໂຊນ ເຊລໂຊນ ດີເຊລວ່າຊັ້ນເດ. ແລະ buying zone ສຳລັບບາຍນີ້ຈະມີຢູ່ສອງໂຊນເດີຈຸເຈົ້າ. ສຳລັບໂຊນນີ້ເປັນໂຊນໃຫຍ່ ຢູ່ທີ່ຟີໂບ 67.8 ຫາ 78.6 ແລ້ວກະອີກໂຊນນ້ອຍຈະເປັນໂຊນບໍລິເວນ retest zone ກໍຄືຕົງນີ້ເນາະ ປ່ຽນສີໃຫ້ ເພື່ອຄວາມແຍກງ່າຍໆ. Buy zone ດຽວສຳລັບຕົວນີ້ ອ້າຍເມົາຊິໂຍນເຂົ້າໄປໃນກຸ່ມໃຫ້ເດີ. ໂອເຄ ປະມານນີ້ ເຊລຢູ່ທີ່ 4100 ເນາະ ຫາ 4095 ບາຍຢູ່ທີ່ບໍລິເວນ 4060 ຫາ 4030 ອັນນັ້ນເປັນບາຍໂຊນໜຶ່ງ ບາຍໂຊນສອງຢູ່ທີ່ 4000 ຖ້ວນ ຫາ 3980 ເນາະ. ນີ້ເປັນບໍລິເວນທີ່ວ່າເຮົາຈະຫຼິ້ນ ເປົ້າຂອງຄື້ນຫ້າຢູ່ທີ່ປະມານ 4298 ໂດຍປະມານ ຫຼິ້ນຕາມແຜນນີ້ ໃນມຸມມອງຂອງເທັກນິຄໍຝັ່ງທອງຄຳເນາະ ຢູ່ໃນຄື້ນໜຶ່ງ ໜຶ່ງອອບຫ້າ ອາດຈະມີການຫຍໍ້ລົງມາໜ້ອຍໜຶ່ງໃນອະນາຄົດ ຖ້າເບິ່ງກັນເນາະ. ຍັງຂຶ້ນກັນຢູ່ຍາວໆ ສຳລັບທອງຄຳ ຄວາມຜັນຜວນແດ່ແຫຼະ. ແລ້ວເຮົາມາເບິ່ງ BTC ບິດຄອຍກັນແດ່. ບິດຄອຍຂອງເຮົາ ແຜນນີ້ ດຽວເຮົາເບິ່ງແຜນນີ້ກັນດີກວ່າ ອັນນີ້ລາຍຕາ. ໂອເຄ ສຳລັບແຜນຂອງບິດຄອຍເຮົາເນາະ ໄດ້ມີການ TP ໄປບໍລິເວນນີ້ແຫຼະ 24000 ເນາະ 24000 ເຮົາໄດ້ມີການ TP ໄປແລ້ວ ແລ້ວກໍຍັງຖືເຫຼືອ 30 ເປີເຊັນເນາະ ກັນໜ້າທຶນແລ້ວກໍປ່ອຍຣັນຕໍ່. ແຕ່ຖ້າວ່າເກີດມີແທ່ງມະຫັດສະຈັນນີ້ຂຶ້ນມາ ກໍເລີຍບໍ່ຄ່ອຍເວີກປານໃດເນາະ ກໍເລີຍພາກັນຕຳໜ້າທຶນໄປ. ຕົວນີ້ນີ້ ທຳອິດນີ້ ອ້າຍເມົາແນມເປັນນີ້ເນາະ ເປັນ rising wedge ນະ ຄິດວ່າຈະມີການເບຣກຂຶ້ນມາແບບນີ້ ຈຶບໆ ແລ້ວກະເບຣກຂຶ້ນມາ retest ແລ້ວຈຶ່ງໄປຕໍ່. ແຕ່ມັນບໍ່ໄປເນາະ ເຮົາກະ SL ໄປຕາມລະບົບ ເຮົາເຂົ້າໂຊນນີ້ເນາະ. ໂອເຄ ແລ້ວມຸມມອງໃນປັດຈຸບັນເນາະ ມຸມມອງໃນປັດຈຸບັນກະຍັງຄົງບອກວ່າຍັງເປັນບາຍໄດ້ຢູ່ເນາະ ຍັງເປັນບາຍ ຍັງຄົງເປັນບາຍໄດ້ຢູ່. ຖ້າເຮົາຫຼິ້ນຢູ່ບໍລິເວນໂຊນນີ້ ອັນນີ້ເປັນ supply ເກົ່າມາ retest ແຕ່ຄັນບໍ່ຫຼຸດນີ້ ເຮົາກະຍັງຫຼິ້ນໄດ້ເນາະ ເຮົາກະຍັງຫຼິ້ນບາຍໄດ້. ຄັນເປັນປັດຈຸບັນ ຫຼິ້ນໜ້າເດີມເລີຍ ນີ້ SL TP ໜຶ່ງ SL ຢູ່ທີ່ 700 ວິດແທ່ງທຽນຕົວນີ້ນີ້ ຢູ່ທີ່ປະມານ 105,000 106,000 ໂດຍປະມານ. TP ທຳອິດຢູ່ທີ່ high ເດີມ TP ທຳອິດຢູ່ທີ່ high ເດີມ ຢູ່ທີ່ 126,000 TP ທີສອງຢູ່ທີ່ 134,000 ນະ. ໂອເຄ ປະມານນີ້ສຳລັບແຜນຂອງບິດຄອຍ. ບິດຄອຍກໍບາຍ ທອງຄຳກໍບາຍເດີເຈົ້າ ປະມານນັ້ນແຫຼະ. ແລະສຸດທ້າຍນີ້ກໍຈະຊິໂຄສະນາເລື່ອງຂອງຄອສເຮົາໜ້ອຍໜຶ່ງເນາະ. ຄັນໃຜທີ່ວ່າຢາກຮຽນເນາະ ອ້າຍໝໍຊິເລີ່ມເປີດວັນທີ 15 ນີ້ເດີ ໃກ້ໆນີ້ແຫຼະ ອີກມື້ອື່ນມື້ຮື ໃຜສົນໃຈສາມາດເຂົ້າມາຮຽນໄດ້. ອໍ ແລ້ວກໍຢ່າລືມ ອ້າຍໝໍຍັງມີ Forex ທີ່ວ່າເປັນໂບຣກເກີເນາະ ຂອງ Market for You ຖ້າວ່າໃຜສະໝັກນຳອ້າຍໝໍຈະໄດ້ຄ່າ rebate 10 ລັອດ 10 ດອນຕໍ່ລັອດເນາະ. ໂອເຄ ສຳລັບຜູ້ທີ່ເຂົ້າມາ 10 ຄົນທຳອິດເນາະ ຮີບສະໝັກກັນເຂົ້າມາເດີ. ຕອນນີ້ໃນກຸ່ມອ້າຍໝໍກໍຊິເຕັມແລ້ວແຫຼະ. ທີ່ເຂົ້າມາກັນໄວລຸ້ນ See you ໄປລະ ບາຍບາຍ.